ເຮົາຊິໄປຫວ່ານ. ຄູເອົາໃນມັນບໍ່? ຄູເອົາໃນ ຄູເອົາໄວ້ປັ່ນດີກວ່າ. ມັນບໍ່ທັນແກ່. ຈັກໃນໜຶ່ງ? ໂອ້ຍ ວ່າໄດ້ກໍໃນໜຶ່ງ. ເອົາຈັກໃນ ຈັກສອງບໍ່? ມັນກໍຫຼາຍຫັ້ນແຫຼະ. ຢ້ານວ່າ ແຕ່ໃນນີ້ມັນກໍຍັງເຫຼືອຕາຍແລ້ວ ບັດມັນແກ່ນີ້ ມັນທະບຶງກວ່າປີໜ້ານີ້. ຂ້ອຍຂໍສາມໃນເດີຊະ. ໂອ້ຍ ຂ້ອຍໃຫ້ຫຼາຍຢູ່ດອກ ເວົ້າ ຂ້ອຍຢາກເອົາເມືອຫວ່ານໄວ້ລວກໃສ່ຕົ້ມໝີ່ ລວກກິນຈ້ຳແຈ່ວ. ອັນນັ້ນກໍໃຫຍ່ແລ້ວ. ແຈ່ວປູແຈ່ວປາ ອັນນັ້ນໃຫຍ່ແລ້ວ. ອັນເດ ສາມກົກນັ້ນກໍຂ້ອຍວ່າຊິຕາຍເລີຍ. ບໍ່ໃຫ້ຝົນຕົກ ມັນກະພວກດຳໄຮ່ໃສ່ນາ ມັນກະອັນນັ້ນແລ້ວເນາະ. ເຂົ້າເພິ່ນກະຕາຍແລ້ວເວົ້າ. ແມ່ນ ສະບາຍຊິບໍ່ໃຫ້ຕົກ ບໍ່ໃຫ້ຕົກ. ມື້ອື່ນນີ້ ຄ່ຳມານະຍຸງຫຼາຍເດ້. ມື້ອື່ນນີ້ໄປດົງ. ຊິໄປດົງ? ກຸຈິລໍ. ຢູ່ໃສນະ? ແຖວນີ້ແຫຼະ. ແຖວໃກ້ນີ້. ຢາກໄປຢູ່ແຖວໄກກະມັນຫາກໄປບໍ່ໄດ້ບໍ? ແຖວມັນມີ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ. ພີ່ນ້ອງເອີຍ ຊຶ່ງເປີດພາບຂຶ້ນກໍໄດ້ເນາະ. ຕອນນີ້ກຳລັງຢູ່ບ້ານນ້ອງແຕ ພີ່ນ້ອງເອີຍ ຫັ້ນເດ້ ບ້ານປ້າແກ້ວ. ໂອ້ໂຕ ຫຼັງເຮືອນສອງຫຼັງນີ້ຍອມຮັບ ພີ່ນ້ອງເອີຍ ຖ່າຍເບິ່ງຍາມໃດກໍຍອມຮັບວ່າມັນດູສະອາດສະຫງ່າ ຫັ້ນເດ້ພີ່ນ້ອງ ງາມໆ ສອງຫຼັງ. ໂອ້ຍ ນີ້ສອງຫຼັງນີ້ງາມ ແບບນັ້ນ. ເຂົ້າໄປເບິ່ງປ້າແກ້ວກັນ. ເຮືອນລາວກໍຊ່ອງບ້ານຊ່ອງສະອາດຫູສະອາດຕາ ມີກົກດອກໄມ້ປະດັບເອ້ໜ້າບ້ານ. ຊິຣີວິວໃຫ້ເບິ່ງພີ່ນ້ອງ ເຂົ້າມາແຕ່ລະມື້ ນານໆທີເຮົາຈະເຂົ້າມາເທື່ອໜຶ່ງນະນີ້ ບໍ່ແມ່ນໄດ໋ ເຮົາເຂົ້າມາດຸພີ່ນ້ອງເອີຍ. ເຂົ້າມາເຫັນສະອາດຄູ່ມື້ ບ້ານປ້າແກ້ວ ຈັກລາວຢູ່ໃສ. ມັນເຮືອນຊານຊ່ອງແບບໜ້າຢູ່. ໂອ້ ນອນລານໆຢູ່ ນີ້ ກົກດອກໄມ້ລາວ ບັດຮອດຍາມມອບຊ່ອດອກໄມ້ໃຫ້ຄູກໍເປັນແລ້ວນີ້. ງາມດອກໄມ້. ເດ້ ທາງປ້າແກ້ວເພິ່ນກໍເອີ້ນທັກເຮົາກ່ອນລະ. ເອົາ ສະບາຍດີເດີ. ເຮັດຫຍັງຢູ່ຫຼັງບ້ານລານໆຢູ່ນີ້? ໂອ້ຍ ຫົດອັນນີ້. ຫົດມັນເຮັດແນວໃດ ຄືວ່າຍາມຝົນຢູ່? ຍາມຝົນຢູ່ຫົດໄດ໋ ຝົນບໍ່ຕົກຫ້າງແລ້ວກໍຫົດ. ຮະ ເບິ່ງ ເຮົາປິດໄມໃຫ້. ເອົາ ຝົນບໍ່ຕົກຫ້າງແລ້ວກໍຫົດ. ປູກກົກບັກຫຸ່ງພ້ອມບໍ່? ແມ່ນ. ອໍ ມີມະເຂືອພ້ອມ. ມະເຂືອກໍປິດແລ້ວ ສີ່ໜ່ວຍກີ້ນີ້. ເຮັດແນວກໍເປັນບໍ່ ຜັກນີ້ຮະ? ກໍໄວ້ເຮັດແນວແຫຼະນະ ກົກດຽວນະ. ເປັນບໍ່? ເປັນ. ໝາກມັນເຮົາຊິໄປຫວ່ານ. ຄູເອົາໃນມັນບໍ່? ຄູເອົາໃນ. ຄູເອົາໄວ້ປັ່ນດີກວ່າ. ມັນບໍ່ທັນແກ່. ຈັກໃນໜຶ່ງ? ໂອ້ຍ ວ່າໄດ້ກໍໃນໜຶ່ງ. ເອົາຈັກໃນ ຈັກສອງບໍ່? ມັນກໍຫຼາຍຫັ້ນແຫຼະ. ຢ້ານວ່າ ແຕ່ໃນນີ້ມັນກໍຍັງເຫຼືອຕາຍແລ້ວ ບັດມັນແກ່ນີ້ ມັນທະບຶງກວ່າປີໜ້ານີ້. ຂ້ອຍຂໍສາມໃນເດີຊະ. ໂອ້ຍ ຂ້ອຍໃຫ້ຫຼາຍຢູ່ດອກ ເວົ້າ. ຂ້ອຍຢາກເອົາເມືອຫວ່ານໄວ້ລວກໃສ່ຕົ້ມໝີ່ ລວກກິນຈ້ຳແຈ່ວ. ອັນນັ້ນກໍໃຫຍ່ແລ້ວ. ແຈ່ວປູແຈ່ວປາ ອັນນັ້ນໃຫຍ່ແລ້ວ. ອັນເດ ສາມກົກນັ້ນ ຂ້ອຍວ່າຊິຕາຍເລີຍ. ອັນນີ້ກໍຂ້ອຍ ທິງໄປໃສ? ຂ້ອຍມາຄືບໍ່ເຫັນ. ເຮືອນລີພຸ້ນແລ້ວ. ໄປຫຼິ້ນພຸ້ນ. ຢູ່ພຸ້ນ. ອໍ ເຈົ້າເສຍຫຍ້າແປນຄັກປານຫຍັງບາດນີ້ເນາະ. ເສຍແລ້ວບາດນີ້. ເອົາໄວ້ຫຍັງຊະອັນນີ້ ກົກຫຍ້າສອງກົກອັນນີ້? ກົກຫຍ້ານະໃຊ້ຜັກຫົມ. ໂອ້ ໂອ້ຍ ຫຍ້າຂ້ອຍໄປຊິເອົາມ້ຽນ. ອັນນີ້ໃຫ້ຫວ່ານເຂົ້າໄດ້ ຂ້ອຍຈັ່ງເອົາມ້ຽນນີ້. ຫວ່ານເຂົ້າ. ໂດຍ. ມັນດີຫຍັງຫວ່ານເຂົ້າ? ເຮົາຕົ້ມກິນແລ້ວມັນຫອມໆ. ບໍ່ໄດ້ມີປະໂຫຍດຫຍັງນອກຈາກຫອມຊື່ໆນະບໍ່? ຈັກເພິ່ນວ່າຮັກສາສຸຂະພາບ ເຮົາຕົ້ມກິນຫັ້ນເດ້. ໂຕນີ້ກໍແມ່ນຮະ. ຮະ? ນີ້ ສາມສີ່ເຫງົາພຸ້ນໃດ໋. ແມ່ນບໍ່? ອັນນີ້ຫັ້ນຜັກໃຫຍ່. ຮະ? ແນວໃຫຍ່ ອັນນີ້ໃຫ້ຂ້ອຍເອົາມ້ຽນແນວມັນ. ອັນຢູ່ໃນຫ້ອງນ້ຳໂຕນັ້ນເດ້. ແມ່ນບໍ່? ຂ້ອຍເລີຍເອົາມັນມາບີບໆ ມັນເລີຍເປັນເທົ່ານີ້. ຍຸງກິນເບິດຢູ່ໃນຫັ້ນກິນນີ້. ເສຍຫຍ້າຍຸງກິນເບິດເນາະ. ຍຸງຫັ້ນແຫຼ້ວ ຍາມມັນຍຸງຫຼາຍ ຂ້ອຍເສຍອອກມັນຍຸງຫັ້ນແຫຼະ. ໂອ້ ມື້ອື່ນຍັງຊິເສຍໂຕນີ້ ໄຄແລງ. ນີ້ເດ້ ຂ້ອຍເສຍບໍ່ເຫິງດອກ. ເຮັດຫຍັງສູ່ທິງກິນບາດນີ້? ຂ້ອຍຕົ້ມໜໍ່ໄມ້ໜໍ່ໝໍ້ກໍໄດ້ຕາຍແລ້ວ ກິນແຕ່ໜໍ່ໄມ້ແລ້ວຂ້ອຍເມື່ອຍ. ເບິດລະອາຫານເນາະ ມັນເຫິງແລ້ວເນາະ. ເບິດແລ້ວ ແຕ່ດົນແລ້ວເນາະ. ແກງໜໍ່ໄມ້ວານນີ້ກໍໄດ້ ມື້ນີ້ກໍໄປຫາໜໍ່ໄມ້ໃນນີ້ເດ້ ລົງໄປນີ້. ກໍພໍດີແບ່ງໃຫ້ສາວລີເມືອແກງ ຂ້ອຍກໍເອົາໜ້ອຍໜຶ່ງ ໝາກຫຸ່ງ ນານໃຫຍ່ໝາກຫຸ່ງນີ້ເນາະ. ປີກາຍນີ້ຫັ້ນ ປາດໂທ້ ຫຼາຍເດ້ ປີນີ້ຈະມັນເປັນຫຍັງ ເປັນນ້ຳກະທິງຂຶ້ນບໍ່ເນາະ? ນານໃຫຍ່ຂ້ອຍວ່າ ກະທິງມັນຂຶ້ນຫັ້ນນະ. ສະແດງວ່າກົກໝາກຫຸ່ງແຕ່ເຫິງແລ້ວບໍ່ນີ້? ຂ້ອຍປູກປີຊືນຫັ້ນເດ້. ເອົ້າ ຄືນານສູງແທ້ຊະ? ປີກາຍນີ້ຫັ້ນຊ້ຳຊິກິນ ປີກາຍນີ້ ປີນີ້ລະບໍ່ເປັນຫັ້ນນະ. ນານສູງເນາະ. ນານສູງນານໃຫຍ່ ລະຫາກໍ 2 ປີໜຶ່ງເນາະ 2 ປີປາຍ. ເອົ້າ ຢ່າມັນດອກອັນນະ. ກົກຫຍັງຂ້ອຍຢຽບນີ້? ມັນແກ້ວມັນດ່າງ. ກິນເປັນບໍ່ຍອດມັນ? ເປັນ ຫົວມັນກໍເປັນ. ບໍ່ນະ ເວົ້າພື້ນໃບຍອດມັນນະ. ເປັນ ຄະແນນບໍ່ມີຢານາງກໍໃບມັນຫາຕຳໃສ່ຂະເບືອເຮັດຢານາງກໍໄດ້. ເວົ້າໄປອີກແລ້ວ ເວົ້າໄປທົ່ວ. ບ່ອນຫວ່ານຂ້ອຍອັນຕາຍເບິດຍັງເທົ່ານັ້ນແຫຼະ. ຂ້ອຍຊິເອົາສາມໃນຂ້ອຍນະ ເດ້ ກົກນີ້ກໍໄດ້. ເປັນເບິດແລ້ວເດ້ ມັນເປັນດອກເບິດແລ້ວ. ມັນມີໃນອີ່ຫຼີບໍ່ດຽວນີ້? ເອົາ ໂອ້ຍ ໃນນ້ອຍໆດຳໆ ຄືໃນຜັກອັນນັ້ນເດ້ຊະ. ຄືໃນຜັກອີ່ຕູ້ນີ້ບໍ່? ຄືໃນຜັກກາດ ຜັກອີ່ຕູ້ມັນຍັງໃຫຍ່. ຜັກຫຍັງຊັ້ນນີ້ ຫວ່ານຄືກັນບໍ່? ອັນນັ້ນມາຂ້ອຍເອົາກົກໜຶ່ງມາປູກ ແລ້ວມັນດອກມັນແຕກໄປ. ຜັກຫຍັງ? ຜັກກາດຈອງ. ຜັກກາດຈອງ. ຜັກກະຈອນ. ກິນເປັນບໍ່ນີ້? ເປັນຫັ້ນແຫຼະ ກິນດິບກັບແກງໜໍ່ໄມ້ກັບປົ່ນ. ຫຼືວ່າຫຍ້າຊື່? ບໍ່ ແນວກິນແລ້ວຈັ່ງເອົາມ້ຽນເນາະ. ລົງວັດຫັ້ນ ເຂົາເຈົ້າມັກໜຶ້ງ ຫຍ້ານະເພິ່ນມັກໜຶ້ງ. ໜຶ້ງກໍເປັນບໍ່ດຽວນີ້? ໜຶ້ງໃສ່ຜັກຫັ້ນຜັກນີ້. ຊ່າງເວົ້າແທ້. ເອົາຫຍ້າພອນຢູ່ວັດຫັ້ນ ເຈ້ລານບ່ອນລາວຂາຍນ້ຳກ້ອນ ລາວມີແຕ່ໜຶ້ງແຫຼະ. ໜຶ້ງກິນນີ້? ໜຶ້ງກິນ. ຊ່າງເວົ້າແທ້. ບຳລຸງລາວເວົ້າຫະ. ບຳລຸງຫຍັງຫັ້ນນະ? ໃຜຊິຮູ້ນຳເຂົາເນາະ ເຂົາເຈົ້າມັກເດ້. ບາງຄົນກໍແຊບເນາະ. ແຊບຫັ້ນແຫຼະແນວມັນ. ກົກອັນນີ້ຂ້ອຍເດ້ ໂອ້ຍ ຈັ່ງຫາມາປູກຢູ່ແຈເພິ່ນ. ກົກໝາກມີນະບໍ່? ໝາກມີແນວໃຫຍ່ໄດ໋ ຂ້ອຍປູກຫຼາຍ. ເຮົາຊິຢາກຮ້າຍຫຍັງ ມັນໃຫຍ່ແລ້ວກໍກິນໝາກ ມັນກໍງຳແລ້ວເນາະ. ໂອ້ຍ ຢ່າໄປ ເດ ຫັ້ນກໍກົກໜຶ່ງຂ້ອຍປູກ. ໂອ້ຍ ຫຼາຍກົກແລ້ວຂ້ອຍປູກ ຂ້ອຍເອົາແນວໃຫຍ່ໄດ໋. ໃສລະ? ນະ ມັນເປັນນ້ຳດິນບໍ່? ໃສ? ນີ້ເດ້ ແລ້ວໝູ່ໃຫຍ່ບໍ່ ເພິ່ນບໍ່ໃຫຍ່ຈັກເທື່ອ. ບໍ່ໃຫຍ່ບໍ່ເຕະພຽງນຳໝູ່ກະເຈັດເດ້. ເຮືອນເຈົ້າສີຫູຕ້ອງຢູ່ຫັ້ນເນາະ. ເອົາ ສີ່ຫ້າມື້ມາຂ້ອຍກໍເອົາພອຍປາດ ປາດ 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 ປາດມັນຫຍັງນະ? ເອົາປາດຂີ້ດິນ ແລ້ວທາງເທິງຂ້ອຍກໍປາດ ປາດໃຫຍ່ແມງມຸມເດ້. ປາດນ້ຳສະອາດນະບໍ່? ເອົາ ດີກວ່ານອນມັນຄຸໃສ່ຕາບໍ່ຊະ. ຊ່າງເປັນອີ່ຫຼີ ອັນປ້າແກ້ວນີ້. ຊິພໍເມື່ອຍພໍອິດພຽງບໍ່ ປາດລວດໆໄປຊື່ໆ. ມັນບໍ່ອອກ ມັນສີມັນຍ້ອຍໃສ່ ໂຕຂາວ ເນາະ. ຊາປ່ອງຢ້ຽມເດ້ເນາະ. ຊາປ່ອງຢ້ຽມຫຍັງມັນບໍ່ອອກ. ຂ້ອຍກໍປາດເບິດຫັ້ນແຫຼະ. ກໍມີປະໂຫຍດບໍ່ ກົກອັນນີ້ຈົ່ງໄວ້ນີ້? ອັນນີ້ບໍ່? ຄັນບໍ່ມີປະໂຫຍດລະດຶງເທີນທີ່ມັນກົກໃຫຍ່ໄດ໋. ຂ້ອຍເອົານີ້ແຫຼະທາມືຂ້ອຍໄດ້ຈັ່ງໄຄນີ້. ຮະ? ນີ້ໆ ເຂົາບອກຂ້ອຍ ຢາງເຍົາ. ຂ້ອຍເມືອພຸ້ນແລ້ວ ຂ້ອຍເຫັນຫຼາຍແລ້ວ ຂ້ອຍທາໄດ້ໄຄແລ້ວເດ້. ບໍ່ມື້ກໍແລ້ວເນາະ. ບໍ່ໄດ້ມື້ນີ້ເດ້ ມັນເປັນເຊັ່ນແລ້ວ ມັນຈັກດີຢູ່ນະ ຂ້ອຍບໍ່ໄດ້ປົວ. ທາລອງເບິ່ງດູຫະ. ບໍ່ແລ້ວ ທາແລ້ວ ເຊົ້ານີ້ ປູກໄວ້ມັນເປັນຫຍັງ? ຢ່າມັນຫົກຊື່ໆລະ ຄັນວ່າ ບໍ່ແລ້ວ ແລ້ວມັນ ເປັນຢາກໍເອົາໄວ້ໂລດແລ້ວ. ລະວ່າມັນ ຕ່າງເຮັດຮົ້ວເລີຍບໍ? ລະວ່າມັນ ລະວ່າມັນບໍ່ມີປະໂຫຍດຫຍັງຊີ້ດອກ. ຂ້ອຍຍັງຊິຫາແນວມາປູກຢູ່. ແຄບນີ້ ອັນນີ້ຂ້ອຍຊິປາດິນວ່າງແບບນີ້ເດ້ ຊິຫາແນວມາປູກຢູ່ເດ້. ນີ້ກໍພັນຖິ້ມໄປແລ້ວ. ມັນຫົກໂຕນີ້ເນາະ. ມັນຫົກ. ຂ້ອຍກໍເປັນໄອບໍ່ຢາປ້າແກ້ວເອີຍ. ເປັນຫວັດໃນຍາມນີ້ ມັນຮ້ອນ ມັນອ້າວ ປ່ຽນອາກາດ ຜູ້ໃດທາດບໍ່ນັ້ນ. ຕົ້ມໜໍ່ໄມ້ນຳໝໍ້ໜຶ່ງ. ໄຟເຈົ້າຕຽມຫຸ່ງແລ້ວຫະເນາະ. ຍັງ ມັນເຕັມເບິດແລ້ວນະ. ບັດຍາມແລ້ງນີ້ເຈົ້າຊິອອກມາດັງຢູ່ພີ້ບໍ່? ຂ້ອຍບໍ່ໄດ້ດັງ ເທົ່ານັ້ນແຫຼະ ແລ້ວກໍແລ້ວ. ບໍ່ນະ ບັດຍາມແລ້ງຫັ້ນນະ. ເອີ ຍາມແລ້ງຂ້ອຍກໍດັງຢູ່ພີ້ແລ້ວເນາະ. ເອົາຟືນມາດັງຢູ່ພີ້ເນາະ. ໂດຍ ຍາມແລ້ງຄຽງກໍມີເດ້ຊະ ຂ້ອຍກໍມາດັງຟືນພີ້ແລ້ວ. ອໍ ເຮັດພີ້ແລ້ວ. ຍາມນີ້ອອກມາໄປຫິ້ວຫິ້ວເຂົ້າ ຢ້ານມັນແຕກ ຂ້ອຍກໍແພງ. ເອົາ ເອົາ ເຕົາເບົາຊື້ໃຫ້. ຢູ່ດີມີແຮງຊັ້ນນະ. ໂດຍ ຂ້ອຍ ໂດຍ ໂດຍ ໂດຍ. ມາຢ້ຽມເບິ່ງ ມານີ້ກໍໄດ້. ໂດຍ ໂດຍ. ມາໃໝ່ຂ້ອຍນະ ຫຼາຍຄົນເຂົ້າມາຫຼິ້ນເນາະ. ແມ່ນ ເອີຍ ເດັກນ້ອຍ ເບິ່ງ ໄປເບິ່ງນ້ອງກະແຕກ່ອນ ເພິ່ນດັງໄຟເຮັດຫຍັງວຶ່ນໆຢູ່. ໂອ້ ເສົານີ້ເຮັດລະຄົວຄັກແທ້ໄດ໋ ເສົາດຳນີ້ ວ່າຊິມາເຮັດເຮືອນແລ້ວ. ໄປ ໄປພີ່ນ້ອງເອີຍ ໄປເບິ່ງນ້ອງກະແຕດີກວ່າ. ຝົນບໍ່ຕົກ ທາງແຫ້ງແລ້ວພີ່ນ້ອງເອີຍ ທາງເລີ່ມແຫ້ງແລ້ວ. ໂອ້ ເລີ່ມມືດແລ້ວບ້ານນີ້ ລົດເຮົາຈອດຢູ່ເຮືອນນ້ອງກະລອກ. ອ້າວ ໄປເບິ່ງປານ້ອງກະຮອກກ່ອນ. ອ້າວ ສະບາຍດີ ໄປເບິ່ງປານະ. ໄປ ໃສວ່າຊິປີ້ງປາຊິຄ່ອຍກິນນະ. ຕັ້ງແຕ່ຕຽມຕົ້ມປາແລ້ວບໍ່ນະ? ຊິຕົ້ມໝີ່. ຕົ້ມໝີ່ຫັ້ນຕິ. ອ້າວ ນຶກວ່າຊິຕົ້ມປາຊິຄ່ອຍກິນ. ໂອ້ ຫົວອາຫານເບິດລະ. ແລ້ວບາດນີ້ປາຊິຫິວເນາະ. ນ້ຳໜ້ອຍແທ້ນີ້. ມັນຫຍັງມາລະ ບໍ່ທັນໄດ້ເກືອມັນນັ້ນກ່ອນບໍ່ດຽວນີ້? ໂອ້ ພໍ ພໍແລ້ວບໍ່ຊ່ຳນະ? ພໍແລ້ວ. ໝໍ້ພື້ນປ່ຽນນ້ຳໃໝ່ເນາະ. ແມ່ນ. ນ້ຳສະອາດ ມັນກໍບໍ່ເໝັນ. ໂຕບັກໃຫຍ່ ບັກໃຫຍ່ເນາະ. ຍອມຮັບວ່າລ້ຽງງ່າຍປາດຸກນີ້ ບໍ່ເປັນຕັບເປັນປອດອີກເນາະ. ເບິດແລ້ວເດ້ ສອບໜຶ່ງອາຫານ. ແຕ່ຂ້າອັນລ້ຽງມານີ້ເບິດຈັກສອບແລ້ວ? ສອງແລ້ວເດ້. ສອງສອບນີ້ລະ? ສອງສອບນະ. ເບິດແລ້ວ ສອບນີ້ມິດນ້ອຍ. ສອບໜຶ່ງເທົ່າໃດ? ເທົ່າໃດວະ ເຮົາຖາມເຮີ້ຍ ສອບໜຶ່ງນະ ມັນລາຄາມັນກໍບໍ່ຄືກັນ. ຮະ? ມີນ້ອຍມີໃຫຍ່ ລາຄາກໍບໍ່ຄືກັນ ເທົ່າໃດ? ໂອ້ ຈຳໄດ້ ລາຄາມັນກໍແຕກຕ່າງກັນໄປເນາະ. ເອົາມາຈອດຫຍັງຫັ້ນນະ? ມັນຂາດເດ້ ຫວ່າງຂາວ ໆ ຈອດລະ? ຈອດລະ. ຢູ່ບໍ່ລະ? ຈັກ ນ້ຳບໍ່ທັນຮອດ ນ້ຳເຕັມບໍ່ເລີຍ ນ້ຳໜ້ອຍດຽວມື້ນັ້ນ ໂຕວ່າ ວິດອອກເບິ່ງ ໂອ້ ຫູບັກໃຫຍ່ນະ. ປາດຸກແຫບເນາະ. ຫຍັງມັນນະປັກ ມັນໃຫຍ່ລະເດ້ ມັນແຫບ ມັນປັກ. ຖ້າຝົນຕົກນີ້ເປັ່ງໃສ່ອີກນີ້ເນາະ. ເອີ ຝົນຕົກເຕັມຫັ້ນກໍຕົກພີ້ໂລດແຫຼະ. ກາງຄືນກໍລຸກໄຕ້ໄຟເປັ່ງໂລດໄດ໋ ຖ້າມັນຕົກ. ວ່າແຕ່ຝົນຕົກນະ ຫົວເມືອຕະຫຼອດ ຄັນຝົນບໍ່ຕົກນີ້ ເອີຍ ຫຼັບເລີກໂລດແຫຼະ. ແມ່ນບໍ່? ມື້ນັ້ນປ້າຄິດວ່າໄປຄຶ້ມແຮງອີ່ຫຼີ ໂອ້ຍ ປ່ຽນນ້ຳກໍວ່າ ຄິດວ່າຝົນຊິຕົກມາໃຫ້ ດີໃຈໄວ້ຖ້າ ແລ້ວບໍ່ຕົກຊ້ຳ ບໍ່ຕົກຊ້ຳ ບັດສຸດທ້າຍ. ມັນບໍ່ຫຼາຍເພີ່ມບໍ່ເນາະ ປາດຸກນີ້? ຄັນເຮົາລ້ຽງເຮົາກິນນຳບໍ່ທັນ ມັນໃຫຍ່ ມັນອັນນັ້ນກະ ລູກມັນຕ້ອງໄດ້ອອກແລ້ວ ຂາຍ ສົ່ງຂາຍກາຍເປັນສິນຄ້າ. ໃຜຊິຊື້? ຮະ? ໃຜຊິຊື້? ເອົາໄວ້ ມື້ອື່ນກໍຊິໄດ້ເກືອຈັກມື້ນັ້ນ. ບັດ ອັນທີ່ຈິງອະ ຊ່ຳນີ້ຫັ້ນ ມື້ອື່ນນີ້ເບິດເລີຍນີ້ ຄັນວ່າເຮົາຊິເກືອເອົາຈິງໆຈັງໆນະ ບໍ່ອີ່ມຊ້ຳ. ໂອ້ ມັນໃຫຍ່ແຮງ ມັນກິນຫຼາຍເນາະ. ຕ້ອງເປີດແຫຼ່ງທ່ອງທ່ຽວແບບນີ້ ເຮັດແບບວັດຖ້ຳເຈຍນີ້. ນີ້ ບໍ່ໄດ້ອີ່ມເດ້. ເຮັດໃດຈັ່ງຮູ້ຈັກວ່າມັນອີ່ມ? ເບິ່ງການກິນນີ້ແຫຼະ ຄັນວ່າກິນແມບໆ ລະໂຕສອງໂຕຂຶ້ນມາ ເອີ ແນວນັ້ນແມ່ນ ເລີ່ມອີ່ມແລ້ວ ພໍແລ້ວ ເກືອໂລດ. ເອີ ຄັນອັນ ແບບວ່າ ເກືອລະຍັງສາບໂປະໆ ອັນນີ້ແມ່ນອັນນັ້ນເນາະ ບໍ່ອີ່ມ. ດຽວນ້ອງກໍ 5 ໂລກໍ 110,000 ກຳລັງຊິຕົ້ມໝີ່ຕົ້ມມັດ ຍາມເບັດກົບໃສ່ເບັດກົບຄັກແທ້ເດ້ນີ້ ເບັດກົງແບບນີ້ ນີ້ ໂຍກໆໆ ຢູ່ໃນກັນຖືກະ ເອີຍ ເຕັ້ນໂຍກໆໆ ເລີຍ ຄັນເບັດອ່ອນນີ້ ເນາະ ນ້ອງກໍເລາະເນາະ. ອີຫຍັງເລີຍໂລດ. ຂຸດຈິຫຼໍ່ຈັກມື້ໄປ ໄປກັບເມຍເຈົ້ານຳໄປ. ໄປຂຸດຢູ່ໃສຫັ້ນນະ? ຢູ່ນາເຈົ້າແຫຼະ ນາໂຄກນະ. ໂອ້ ເຜົາງົວເດ້ ຢ້ານງົວກິນເຂົ້າ. ຍັງບໍ່ທັນໄດ້ວ່າງນະ ອ້າຍນະ ຍັງຢູ່ໃນຊ່ວງແບບ ຊ່ວງໂຄວິດຢູ່ ຊ່ວງເຫງົາໆຢູ່. ມັນເລີຍອັນນັ້ນ ໄປໃສຍັງບໍ່ໄດ້ ໄປຫາຫຼິ້ນຫາຫົວບໍ່ໄດ້. ຄົນເງີງລົດກໍໄດ້. ນັ້ນບໍ່ອາຫານແລງມື້ນີ້? ເອົ້າ ອ້າວ ປະໄວ້ ຊ່າງເປັນແທ້ ເອົາຜູ້ດຽວເບິດຫັ້ນເນາະ. ອາຫານແລງຊິຕົ້ມໝີ່ກິນ. ແມ່ນ. ກະດູກຜຸໃດ໋ ຕົ້ມກິນດຸຫຼາຍ. ມັນຮອດບໍ່ມີ ຍ່າງກໍຍັງຊິລົ້ມແຫຼະ ອັນດຽວນີ້ນະ. ກິນແຕ່ຕົ້ມໝີ່ເນາະ. ກິນເທື່ອໜຶ່ງ. ຢາກໄປ ສົມມຸດຢາກໄປຫາໜໍ່ໄມ້ອີກອະ ພຸ້ນ ພຸ້ນ ບ້ານຂີ້ແຫດພຸ້ນ ແຖວນີ້ມັນກໍບໍ່ໄດ້ມີແລ້ວ. ຍ່າງເປັນມື້ເນາະ. ເອົາໄວ້ໄປຂຸດຈິລໍກັນໜ້າເຈົ້າພຸ້ນ ພໍດີລົບໄປລົບມາອັນຄ່ຳ ເມື່ອຍ ບໍ່ກິນຮອດເຂົ້າ. ຍາກຫັ້ນແຫຼະ ມັນບໍ່ມີລົດ. ໂອ້ຍ ເມື່ອຍ ຢູ່ຄູ່ມື້ນີ້ກໍ ຢາກໄປໃສກໍບໍ່ຊິໄດ້ໄປ. ຢືມລົດຈານນີ້ແລ້ວ. ບໍ່ຢືມແທ້ໆບໍ? ຢ່າຢືມລະ. ວ່າເພິ່ນຢືມລົດລະດົມຢາດົມລະບໍ່ໄດ້ນີ້. ໂອ້ຍ ຄ່ຳມືດແລ້ວພີ່ນ້ອງເອີຍ ທາງເຮົາກະເຂົ້າມາມື້ນີ້ກະຢ້ຽມຢາມຫຼາຍບ່ອນແລ້ວ ຊິໄດ້ກັບກ່ອນບາດນີ້. ອ້າວ ຈັ່ງໃດເນາະບາດ ຄືວ່າປາກຢາກແຕກເນາະ. ແນວນີ້ແຫຼະ ຄ່ຳມືດແລ້ວ ຄືນນີ້ແຮງໜັກກວ່ານີ້ອີກ. ແລ້ວກໍເຫັນວ່າເປັນໄອກັນ ແຮງມາໄອ. ຮະ? ໂອ້ຍ ໂຊໄດ໋ ຂ້ອຍນີ້ ຮະ? ປ່ວຍ ຢູ່ແຕ່ເຮືອນນີ້ ຢູ່ແຕ່ເຮືອນກໍປ່ວຍບໍ່? ຂ້ອຍຊິກາຍເປັນອຳມະພາດແລ້ວເດນີ້ນະ. ຕັ້ງແຕ່ໄດ້ຊະ ພິການຍ່າງບໍ່ໄດ້ແລ້ວບັດນີ້. ຕັ້ງແຕ່ໄດ້ຊະ ອຳມະພາດຄືກັນບໍ່? ອຳມະພຶກ ກຳມະພຶກ. ຕັ້ງແຕ່ລະຂາຫັກ ນ້ອງບອຍລະຊິເປັນອຳມະພາດແລ້ວ ແຮງເຕັກບາດນີ້ເນາະ. ໄປໃສ? ລູກບໍ່ທັນໃຫຍ່ ລູກດີ້ນລະໄດ໋. ດີ້ນລະບໍ່? ດີ້ນຕຶບ ຕຶບ ຕຶບ. ຮູ້ໄດ້ຈັ່ງໃດ ມັນຂີ້ກະຕຶກລາວບໍ່? ກະຕຶກເຮົາເວົ້ານະ ເຮົາຂີ້ກະຕຶກດີ້ນ ເຮົາເວົ້ານະກະພາກັນຫົວ. ຂໍໂທດນຳ FC ຫຼາຍໆ ເວົ້າບໍ່ສຸພາບ ເວົ້າຕົງໄປໜ້ອຍ. ແດ່ ບໍ່ຕ້ອງໃຫ້ຝົນຕົກເດີ ບັດນີ້ເຮົາຊິເສຍຫຍ້າເດີ ບ່າວບອດເດີ. ຂຶ້ນໄປບອກເທວະດາເດີເຈົ້າ. ອ້າວ ບໍ່ໃຫ້ຝົນຕົກ ມັນກະພວກດຳໄຮ່ໃສ່ນາ ມັນກະອັນນັ້ນແລ້ວເນາະ. ເຂົ້າເພິ່ນກະຕາຍແລ້ວເວົ້າ. ໄມ່ ສະບາຍຊິບໍ່ໃຫ້ຕົກ ບໍ່ໃຫ້ຕົກ. ມື້ອື່ນນີ້ ຄ່ຳມານະຍຸງຫຼາຍເດ້. ມື້ອື່ນນີ້ໄປດົງ. ຊິໄປດົງ? ຄຸຈິລໍ. ຢູ່ໃສນະ? ແຖວນີ້ແຫຼະ ແຖວໃກ້ນີ້. ອໍ ຢາກໄປຢູ່ແຖວໄກກະມັນຫາກໄປບໍ່ໄດ້ບໍ? ແຖວມັນມີມັນຫາກໄປບໍ່ໄດ້ ມັນມີແຕ່ ເຈົ້າຫັນຕີນມັນອອກມາໃຫ້ເຮົາລົດນະ. ບໍ່ ຂ້ອຍມາສົ່ງກໍໄດ້ ບໍ່ຮູ້ຢູ່. ເຫັນສາວເທືອງລາວໄປ ລາວກໍໄປຊ່ວຍໝູ່ໄປ ລາວກໍບໍ່ມີລົດເນາະ. ມັນກໍ ເຂົາເຈົ້າກໍຢາກໄປນຳລະຕິ ບໍ່ມີລົດຄືກັນກໍໄດ້. ນ້ອງບອຍແລ້ວອອງເມຍຍ່າງຈົນຮອດພຸ້ນ 20 ປາຍໂລໜຶ່ງກໍໄດ້. ມີແຕ່ວ່າ ສ່ຳເຮົານາສັງວຽງກໍ 20 ປາຍພຸ້ນແລ້ວເນາະ. ໄປສ້າງໂລ່ງໄວ້ ຢ້ານບໍ່ໄດ້ກັບມາ ໄປແລ້ວໄປເລີຍ. ເອົາ ຄ່ຳແລ້ວບາດນີ້ ມີຕົວໃຫຍ່ເນາະ. ງ່າຍກໍຊິກັບກ່ອນ ຢ້ານອັນນັ້ນ ຢ້ານໝໍໂອນອນນຳຊ່າງວຽງຢູ່ໂຮງໝໍ. ນອນຢູ່ໂຮງໝໍ ນອນບໍ່ຫຼັບ ລຳບາກອີ່ຫຼີ. ມັນມັດບໍ່? ເຄີຍມາແລ້ວນະ ຜ່ານມາເບິດແລ້ວ. ໂອ້ ໂອ້ ຖ້າຢາກປິ່ນກ້ອງ ເອົ້າ ຫາເດ້ ວ່າພື້ນເມືອກໍຜູ້ໃສ່ ຮະ ໝວກກັນນັອກ ໃສ່ສົບມື ຊິເມືອປະແລ້ວ ຊິເມືອປະ. ຊັ້ນອ້າຍຊິກັບໄດ້ບາດນີ້. ໂອເຄ ແລ້ວເຈົ້າຢູ່ດີມີແຮງເດີ ສູ້ໆ ສູ້ ເຈົ້າກໍສູ້ໆ ພາກັນໄປຂຸດຈິລໍ ຄັນຢ້ານເປັນອຳມະພາດກໍໄດ້ ແຖວໃກ້ນີ້ແຫຼະ. ອ້າວ ພີ່ນ້ອງເອີຍ ບາດນີ້ຄ່ຳມືດແລ້ວເດີ ພີ່ນ້ອງເດີ. ກັບປ່າໄດ້ບາດນີ້ ນ້ອງໆ ສະບາຍດີ. ໂອ້ ຄ່ຳມືດແລ້ວ. ປາດໂຕ ປ່ານີ້ ພີ່ນ້ອງເອີຍ ປ່າໝາກບວບ. ບັດມັນເປັນໝາກຊ່ຳຊິແກງ ໂພ້ ບັດມັນລາມຂຶ້ນເຮືອນເດ້ຫະ ລະວັງເດີ ຢ່າໃຫ້ມັນຂຶ້ນເຮືອນເດ້ ມັນຊິມີງູແງ້ວ ແຂ້ວກະປອມ ແມງໄມ້ ງາວກະຫັກໄປພຸ້ນຄືເກົ່າ ມ້ວນມາທາງນີ້ແຫຼະ ລະພີ່ນ້ອງເອີຍ ບາດນີ້ກໍຖືວ່າຍືດຍາວເຕີບໜຶ່ງແລ້ວ ຄລິບກໍໄດ້ ກັບກ່ອນ ຟ້າວ.